ນ້ອງ. ໂຕນີ້ດີດຢູ່ ແຕ່ບໍ່ຖືກນີ້ ໂບ່ງດີດຢູ່. ໂອ້ ທັກທາຍສະບາຍດີພີ່ນ້ອງ, ມື້ນີ້ມາໃສ່ກັບໜູ ເຫຍື່ອຮຳດອກນີ້ ເຫຍື່ອຮຳ ໃສ່ຢູ່ນີ້ພີ່ນ້ອງ. ອັນແລງໝານ ບໍ່ໄປໄກເດີ ໝາຍໃກ້ບ້ານຊື່ພີ່ນ້ອງ. ນີ້ແຫຼະ ພີ່ນ້ອງ ບ່ອນໃດເປັນຕາໃສ່ກໍບ່າວຈັນກໍຈະໃສ່ໄປຈັ່ງຊີ້ເດີ ເລາະໆໄປເບິ່ງກ່ອນ ພີ່ນ້ອງເນາະ. ແຕ່ບ່ອນໃສ່ກໍບໍ່ຫຼາຍດອກພີ່ນ້ອງເອີຍ. ເຮືອນຫຼັງໂຕມຸງສີແດງໆຫັ້ນນະ ບ່າວຈັນບໍ່ກ້າໄປໃສ່ພີ່ນ້ອງ. ຄຽງຫຼັງເຮືອນຫັ້ນມີໜູຫຼາຍລະ ຢູ່ຫັ້ນມີຄົນເສຍຊີວິດໃສ່ບ່ອນຫັ້ນລະ ບໍ່ກ້າໄປນະ ບ່າວຈັນກໍໄດ້. ໂອ້ ໄປ. ຢູ່ບ່ອນນີ້ເປັນຮອຍໜູທ້ອງຂາວເດີ ນີ້ ຮອຍໜູທ້ອງຂາວຈະໃສ່ຢູ່ນີ້ພີ່ນ້ອງນີ້ ໜູທ້ອງຂາວນີ້ຫຼັງໜຶ່ງ. ເຮັດຫຍັງວະ ຕື່ນເວີຍ. ລາວໃສ່ແກ້ວຫວາ? ເອີ ໃສ່ຫຍັງ? ໃສ່ເຢືອ ຕາຍກູ. ເອົາ ຂ້ອຍກັບບ່າວຈັນກໍໃສ່ໝົດແລ້ວເດີ ໃສ່ປະມານຫົກຫຼັງ ເຈັດຫຼັງນີ້ແຫຼະພີ່ນ້ອງເອີຍ. ນີ້ໆໆ ຢູ່ແຕ່ຈຸ່ມໆນີ້ແຫຼະ. ມື້ອື່ນຕອນເຊົ້າຈຶ່ງຈະພາພີ່ນ້ອງມາຢາມເບິ່ງນຳກັນເດີ. ໃສ່ກັບດັກໜູເດີນີ້ນະ ເອົາເຫຍື່ອຮຳໃສ່ພີ່ນ້ອງ. ພໍ້ກັນຕອນເຊົ້າພຸ້ນແຫຼະພີ່ນ້ອງ. ເອົາ ທັກທາຍສະບາຍດີຍາມເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ບ່າວຈັນຈະພາພີ່ພານ້ອງໄປຢາມບ້ອງກ່ອນພີ່ນ້ອງເອີຍ. ໃສ່ບ້ອງ ໃສ່ບ້ອງຊິງແດ່ ບ້ອງດີດແດ່ ແລ້ວກໍໃສ່ກັບແດ່. ໄປ ດຽວນີ້ຈະພາພີ່ນ້ອງໄປຢາມ ອັນນີ້ໃກ້ໆແລ້ວ ອັນນີ້ນີ້ເປັນເຮືອນບ່າວຈັນເນາະ. ນີ້ໆ ໃສ່ຢູ່ນີ້ນີ້. ອັນນີ້ຈະເປັນປ່ານະ ຮົກໆໜ້ອຍໜຶ່ງເນາະ ແຕ່ວ່າຢູ່ນີ້ກໍມີເສັ້ນທາງໜູທ້ອງຂາວລົງມາ ແລ້ວກໍໃສ່ໄປຫຼັງກຳແພງເນາະ ຂອງອັນນີ້ໄດ້ເດ້. ໄປ ຢູ່ນີ້ມີສີ່ຫ້າຫຼັງພີ່ນ້ອງ. ອັນນີ້ເສັ້ນທາງອັນນ່າຂອງໜູເນາະ ແຕ່ມັນບໍ່ອອກເນາະມື້ນີ້ເນາະ. ປະນີ້ກ່ອນເນາະ ຢູ່ຫັ້ນຄືກັນ ໄປເບິ່ງກ່ອນພີ່ນ້ອງ. ໃສ່ຫຼັງກຳແພງນີ້ໄປເດີ ນີ້ຢູ່ຫັ້ນລະເນາະ. ໄປ ມີຮອຍໜູ ຂວຍໜູ ຂວຍໜຶ່ງນະ. ເພິ່ນຈະພາພີ່ນ້ອງໄປເບິ່ງຫັ້ນນະ ແລ້ວວ່າຈະມາໃສ່ຕອນແລງຫັ້ນລະ. ບໍ່ລັນພີ່ນ້ອງເອີຍ ນີ້ ມີຮອຍຢູ່ ເຫັນບໍ່? ນີ້ກໍບໍ່ລັນ. ໜູສະແດງວ່າມັນບໍ່ອອກ. ນ້ອງ ໂຕນີ້ດີດຢູ່ ແຕ່ບໍ່ຖືກນີ້ ໂບ່ງດີດຢູ່. ໂອ້ ນັ້ນ ແມ່ນຖືກມີຄົນມາເອົາບໍ່ເນາະ? ໃສ່ກັບເອົາອັນນີ້ນະ ປາກໍຍັງຮົກໆໄດ໋ ບ່ອນນີ້ກໍໄດ້ ຮົກດີຢູ່ພີ່ນ້ອງ. ໝານເດ້ບໍ່ມື້ນີ້ນະ ບໍ່ໝານກໍປະຢູ່ຄືເກົ່າກ່ອນພີ່ນ້ອງເອີຍ ປະຢູ່ນີ້ລະ. ໂອ້ຍ ຍັງຢູ່ຄືເກົ່າພີ່ນ້ອງ ບໍ່ອອກຊ້ຳ. ໄປ ຫຼັງນີ້ກໍຫຼັງແລກກໍຍັງຢູ່ຄືເກົ່າ. ເບິ່ງຫຼັງທີສອງກັນເບິ່ງ. ຢູ່ທາງນີ້ຢູ່ ຊິໝານບໍ່? ອັນນີ້ບັນຍາກາດຕອນເຊົ້າໆເດີພີ່ນ້ອງເດີ ບັນຍາກາດຕອນເຊົ້າ ຢູ່ແຄມທ່າແຄມທົ່ງ ລົງໄປນີ້ຈະມີຄອງ ບ່າວຈັນບໍ່ໄປຮອດເປັນ 3-4 ເດືອນແລ້ວພີ່ນ້ອງ ຄອງນີ້ນະ. ນີ້ກໍບໍ່ລັນເດີນີ້ ຢູ່ຄືເກົ່າເດີ ຫຼັງທີສອງ. ໂອ້ຍ ຊິໝານຢູ່ບໍ່ນໍມື້ນີ້ກໍໄດ້. ອັນນີ້ກໍບໍ່ລັນຢູ່ຄືເກົ່າ. ໂອ້ ນ້ອງເອີຍ ສາມຫຼັງແລ້ວ ຢູ່ຄືເກົ່າຫັ້ນ ສາມຫຼັງແລ້ວ. ເບິ່ງຫຼັງທີສີ່ ຫຼັງທີສີ່ຢູ່ໃນນີ້ ໄດ້ບໍ່ນໍ? ພໍຈະມີແຕ້ມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຢູ່ບໍ່? ຫຼັງທີຫ້າກໍຢູ່ຄືເກົ່າ. ໂອ້ ນີ້ ຍັງກາງຢູ່ ຍັງບໍ່ອອກພີ່ນ້ອງ ຢູ່ຄືເກົ່າພີ່ນ້ອງເອີຍ. ໂອ້ຍ ບໍ່ເປັນຫຍັງ ປະຢູ່ນີ້ກ່ອນ ທີຫ້າກໍຄືເກົ່າ. ມາ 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 ໜູມັນໄປທາງໃດໝົດ? ໜູບໍ່ອອກນະ ໜູບໍ່ອອກຫາກິນ. ນີ້ ອັນນີ້ນະ ຫຼັງນີ້ ສອງ ສາມ ສີ່ ຫຼັງທີຫ້າຢູ່ນີ້. ອັນນີ້ກໍຄືເກົ່າ ບໍ່ອອກ. ວ້າວ ງຶດຫຼາຍ ງຶດຫຼາຍ. ໄປ ຍັງກັບຫຼັງສຸດທ້າຍ ຫຼັງທີຫົກ ໃສ່ຫົກຫຼັງ ຫົກຫຼັງ ຫຼັງເຈັດຫຼັງ ເຈັດຫຼັງພໍດີພີ່ນ້ອງ. ຫຼັງນີ້ເດີ ມີໂດນບໍ່? ຈະເອ ຢູ່ຄືເກົ່າ ເຫັນບໍ່ນີ້? ໃສ່ເຍື່ອຫ້ຳນະພີ່ນ້ອງນີ້ ຂາວໆໄວ້. ໄປ ຍັງເຫຼືອຫຼັງສຸດທ້າຍຢູ່ນີ້ ນີ້ ຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ຍ ເອົາ ເລື່ອງຫຼັງສຸດທ້າຍພໍໄດ້ເຈັດຫຼັງ. ໂອ້ ບໍ່ລັນເອີຍ ຫຼັງນີ້ກໍຄືເກົ່ານີ້. ເອົາ ໄປດີກ່ອນພີ່ນ້ອງ ຈະພາພີ່ນ້ອງໄປເບິ່ງບ້ອງຊິງພີ່ນ້ອງເອີຍ. ຍັງພຸ້ນ ຍັງຫົກຫຼັງບ່ອນມື້ວານຫັ້ນແຫຼະພີ່ນ້ອງ ມີແຕ່ບ້ອງຊິງຊິລະ. ໄປ ຫົກຫຼັງ ໃສ່ໄມ້ບົງຊິງ ປັກໄມ້ທູເອົາ ຊິໝານຫຼືບໍ່ໝານກໍໄປເບິ່ງນຳກັນ ບໍ່ໝານກໍປະຄືເກົ່າພີ່ນ້ອງ ບໍ່ເປັນຫຍັງ ໝານມື້ໃດເອົາມື້ນັ້ນ ບໍ່ໝານແລ້ວບໍ່ເປັນຫຍັງ ປະເລີຍເນາະ. ໄປພີ່ນ້ອງ ຍັງເຫຼືອຈອມພົນປານ້ອຍໆນີ້ນະ ຄັນຈະໝານກໍໝານ ບໍ່ໝານກໍຖືວ່າແຫ້ວ ແຫ້ວອີກແລ້ວເດີມື້ນີ້ ຄັນວ່າບໍ່ໝານກໍ ໝານຈັກໂຕຈັກໃດໄດ້ແໝ່ ພໍໄດ້ປີ້ງ ພໍໃຫ້ FC ໄດ້ເບິ່ງນຳກັນພີ່ນ້ອງເອີຍ. ນີ້ເບິ່ງບ້ອງດີດເດີ ບ້ອງ ບໍ່ຖືກພີ່ນ້ອງ. ຫວ້າຍ ຄືບໍ່ເຫັນຫຼັກໃໝ່ຫວາ? ຫວ້າຍ ພະຈັນໃສ່ຫຼັກໃໝ່ໄວ້ບໍ່ເຫັນ ເຫຼືອໜູຖືກອອກໄປບໍ່ພີ່ນ້ອງ? ຫຼັງນີ້ຫັ້ນ ບໍ່ເຫັນເດ້ ມັນໄປທາງໃດ? ຫາເບິ່ງກັນເດີ. ເຫັນຢູ່ ເຫັນຢູ່ ໄມ້ທູກໍດຳແດ່ ແລ້ວກໍປົນໃສ່ກັບໃບໄມ້. ຊິອອກຢູ່ບໍ່ນໍ? ຊິອອກຢູ່ບໍ່ນໍ? ຫຼັງນີ້ກໍໄດ້ ບໍ່ມີຫຍັງມາຕຳ ຫຼັງນີ້ກໍໄດ້ ຫຼັງນີ້ກະບໍ່ມີຫຍັງມາຕຳພີ່ນ້ອງເອີຍ. ນີ້ ເສັ້ນທາງເຫັນບໍ່ພີ່ນ້ອງ? ປານກັບເສັ້ນທາງລົດໄຟນະ ຄວາມກ້ຽງ ຄວາມແປນ ຄວາມດີນະ. ສາມຫຼັງ ໜຶ່ງ ສອງ ສາມຫຼັງລະ ມິດຈີລີຢູ່. ໂອ້ ມື້ນີ້ກະງຽບແລ້ວ ງຽບອີກລະ ງຽບອີກລະ. ຫຼັງນີ້ກໍງຽບຕິບນີ້. ເອີຍ ໜູບໍ່ເດືອນວະພີ່ນ້ອງ ໜູບໍ່ແລ່ນເວີຍ. ອ້າຍ ພີ່ນ້ອງ ເປັນຈັ່ງໃດວະ? ຫຼັງນີ້ກະມິດຈີລີຢູ່ນີ້. ອັນນີ້ກໍບໍ່ຕຳພີ່ນ້ອງ ອັນນີ້ຍັງຊື່ໆຢູ່. ວ້າຍ ພີ່ນ້ອງ ຮອຍໜູບັກຫຼາຍໆນະ ແຕ່ວ່າໜູບໍ່ແລ່ນນະພີ່ນ້ອງ. ຍັງເຫຼືອຫຼັງສຸດທ້າຍຢູ່ນີ້ ຫຼັງສຸດທ້າຍ. ຫຼັງສຸດທ້າຍກໍບໍ່ຕຳພີ່ນ້ອງ ມິດອີ່ມຊິມ. ຈົບລາຍການພີ່ນ້ອງ ມື້ນີ້ກໍບໍ່ໝານອີກແລ້ວພີ່ນ້ອງເອີຍ. ອ້າຍ ເອົ້າ ສຳລັບຄລິບນີ້ກໍບ່າວຈັນກໍຂໍໂທດອະໄພພີ່ນ້ອງເອີຍ ເປັນຮອບທີສອງເອ ແຕ່ວ່າຊິງແຕ່ລະອັນ ບ້ອງແຕ່ລະອັນ ທີ່ວ່າຍັງປະຢູ່ຄືເກົ່າເດີ ກັບແຕ່ລະອັນນີ້ ກໍເອົາໄວ້ກັນໂອກາດໜ້າ ຫຼືວ່າມື້ອື່ນຕໍ່ໄປ ຈຶ່ງຈະມາຢາມໃຫ້ພີ່ນ້ອງເບິ່ງ. ມື້ອື່ນມື້ຮືພຸ້ນລະ ປະຢູ່ນີ້ແຫຼະພີ່ນ້ອງເອີຍ. ບ້ອງຊິງທີ່ວ່າອັນໂຕຢູ່ນີ້ນະ ຫ້າຫົກຫຼັງນີ້ ບ່າວຈັນຊິບໍ່ເກັບເລີຍນີ້ນະເນາະ ບໍ່ເກັບເລີຍ ປະຢູ່ນີ້ເລີຍ ແລ້ວຈັ່ງມາຄ່ອຍເບິ່ງໆເອົາພີ່ນ້ອງເອີຍເນາະ. ຄລິບນີ້ກໍຂໍໂທດອະໄພນຳ FC ແລະ ພີ່ນ້ອງໝົດສູ່ຜູ້ສູ່ຄົນ ມາໃຫ້ກຳລັງໃຈ ແລະ ມາເບິ່ງເນາະ. ກໍມື້ນີ້ກໍເປັນທີ່ວ່າບໍ່ໝານອີກແລ້ວພີ່ນ້ອງເອີຍ. ກໍເອົາໂອກາດໜ້າຟ້າໃໝ່ຊະເນາະພີ່ນ້ອງເນາະ. ຂໍໂທດອະໄພພີ່ນ້ອງ ບໍ່ໝານກໍຢ່າວ່າກັນເນາະພີ່ນ້ອງເນາະ ຫາກິນຫາຢູ່ນະ. ແລ້ວກໍຮອບໜ້າຈຶ່ງຄ່ອຍມາເບິ່ງນຳກັນອີກເນາະ. ສຳລັບຄລິບນີ້ກໍຂໍລາລຸງຄວາມດີໄປກ່ອນ. ບາຍບາຍ ສະຫວັດດີຄັບພີ່ນ້ອງ.